ະບາຍດີບັນດາທ່ານແຂກຜູ້ມີກຽດທັງຫຼາຍ. ຂ້າພະເຈົ້າ ພານຸສັກ ແກ່ນວົງພະຈັນ ຫົວໜ້າຫ້ອງການທະນາຄານແຫ່ງ ສປປ ລາວ. ຂ້າພະເຈົ້າຂໍອະນຸຍາດຕາງໜ້າໃຫ້ທະນາຄານແຫ່ງ ສປປ ລາວ ຂໍຖືເປັນກຽດແຈ້ງມາຍັງບັນດາທ່ານຊາບຢ່າງທົ່ວເຖິງກັນວ່າ ຈາກຄວາມຕື່ນຕົວຂອງສັງຄົມ ທີ່ພໍ່ຄ້າຊາວຂາຍໄດ້ມີການຊຸກຍູ້ການນຳໃຊ້ເງິນກີບຢ່າງກວ້າງຂວາງ, ເຊິ່ງເປັນທີ່ໜ້າຍ້ອງຍໍສັນລະເສີນ ແລະ ໄດ້ຮັບການຕອບຮັບຈາກສັງຄົມເປັນຢ່າງດີ. ເຖິງຢ່າງໃດກໍຕາມ, ໄດ້ມີບາງທັດສະນະຜ່ານສື່ສັງຄົມອອນລາຍນຳສະເໜີວ່າ ເປັນການເອົາປຽບລູກຄ້ານັກທ່ອງທ່ຽວ, ກຳນົດອັດຕາແລກປ່ຽນທີ່ຕ່ຳກວ່າຄວາມເປັນຈິງ, ຫ້າມ ຫຼືວ່າແບນເງິນຕາຕ່າງປະເທດ ແລະ ອື່ນໆ. ຕໍ່ທັດສະນະດັ່ງກ່າວ, ໃນນາມທະນາຄານແຫ່ງ ສປປ ລາວ ທີ່ມີໜ້າທີ່ຄຸ້ມຄອງເງິນຕາຕ່າງປະເທດ, ຂໍຊີ້ແຈງເພີ່ມເຕີມໃຫ້ບັນດາທ່ານຮັບຮູ້ ແລະ ເຂົ້າໃຈໃຫ້ຖືກຕ້ອງວ່າ, ອີງຕາມກົດໝາຍວ່າດ້ວຍການຄຸ້ມຄອງເງິນຕາຕ່າງປະເທດສະບັບປັບປຸງ ທີ່ມີຜົນບັງຄັບໃຊ້ໃນເດືອນກໍລະກົດ ປີ 2022 ໄດ້ກຳນົດຄືດັ່ງນີ້: ໜຶ່ງ, ເງິນກີບເທົ່ານັ້ນທີ່ເປັນສື່ກາງໃນການຊຳລະ, ຮັບຊຳລະທີ່ຖືກຕ້ອງຕາມກົດໝາຍ. ທຸກການຕິດປະກາດລາຄາສິນຄ້າ, ຊຳລະ, ຮັບຊຳລະຄ່າສິນຄ້າ ແລະ ການບໍລິການພາຍໃນ ສປປ ລາວ ຈະຕ້ອງເປັນເງິນກີບ. ການແລກປ່ຽນເງິນຕາຕ່າງປະເທດຕ້ອງດຳເນີນຜ່ານທະນາຄານທຸລະກິດ ແລະ ໜ່ວຍບໍລິການຂອງທະນາຄານທຸລະກິດທີ່ໄດ້ຮັບອະນຸຍາດເທົ່ານັ້ນ. ສາມ, ການກຳນົດອັດຕາແລກປ່ຽນແມ່ນທະນາຄານທຸລະກິດເປັນຜູ້ກຳນົດພຽງຜູ້ດຽວ. ການກຳນົດລາຄາຄ່າສິນຄ້າ ແລະ ການບໍລິການຕ້ອງອີງໃສ່ອັດຕາແລກປ່ຽນຂອງທະນາຄານ ຈຶ່ງຖືວ່າຖືກຕ້ອງຕາມກົດໝາຍ. ບຸກຄົນ, ນິຕິບຸກຄົນ, ການຈັດຕັ້ງສາມາດຄອບຄອງເງິນຕາຕ່າງປະເທດ, ມີບັນຊີເງິນຝາກເປັນເງິນຕາຕ່າງປະເທດ ແລະ ດຳເນີນທຸລະກຳເງິນຕາຕ່າງປະເທດ ໃຫ້ຖືກຕ້ອງກັບຈຸດປະສົງ ແລະ ເປົ້າໝາຍທີ່ລະບຽບການກ່ຽວຂ້ອງກຳນົດໄວ້. ສຳລັບຄວາມຕື່ນຕົວຂອງສັງຄົມໃນການສົ່ງເສີມການນຳໃຊ້ເງິນກີບໃນໄລຍະຜ່ານມາ, ຂ້າພະເຈົ້າຂໍໃຫ້ບັນດາທ່ານມີຄວາມເຂົ້າໃຈໃຫ້ຖືກຕ້ອງ, ບໍ່ຄວນເປັນປະເດັນທີ່ຈະສ້າງຄວາມສັບສົນ ແລະ ເຂົ້າໃຈຜິດ. ນັ້ນເປັນພຽງການສະແດງອອກດ້ວຍຄວາມສະໝັກໃຈຂອງສັງຄົມ ທີ່ຢາກຊ່ວຍກັນນຳໃຊ້ເງິນກີບເຂົ້າໃນການຊຳລະຢູ່ພາຍໃນປະເທດ, ຫຼຸດຜ່ອນຄວາມຕ້ອງການເງິນຕາຕ່າງປະເທດທີ່ມີຄວາມຊິນເຄີຍນຳໃຊ້ກັນຢ່າງຊະຊາຍ, ເພື່ອຫຼຸດຜ່ອນຜົນກະທົບຈາກການເໜັງຕີງຂອງອັດຕາແລກປ່ຽນ, ເງິນເຟີ້ ແລະ ຕ້ອງການໃຫ້ຜູ້ມີເງິນຕາຕ່າງປະເທດ, ບໍ່ວ່າຈະເປັນຄົນລາວ ແລະ ຄົນຕ່າງປະເທດ ໄປແລກປ່ຽນນຳທະນາຄານເອົາເງິນກີບກ່ອນຈະໃຊ້ຈ່າຍຢູ່ພາຍໃນໃຫ້ຖືກຕ້ອງຕາມກົດໝາຍຄືກັບປະເທດອື່ນໆທີ່ໄດ້ປະຕິບັດ. ທຸກສະກຸນເງິນຕາຂອງແຕ່ລະປະເທດກໍລ້ວນແລ້ວແຕ່ມີຄວາມໝາຍ, ມີຄຸນຄ່າ ແລະ ນຳໃຊ້ໃຫ້ຖືກຕ້ອງກັບຈຸດປະສົງ ແລະ ເປົ້າໝາຍຕາມກົດໝາຍ ແລະ ລະບຽບການທີ່ກ່ຽວຂ້ອງກຳນົດໄວ້. ໃນອະນາຄົດອັນໃກ້ນີ້, ທະນາຄານແຫ່ງ ສປປ ລາວ ພວກເຮົາຈະອອກຂໍ້ຕົກລົງ ແລະ ຄຳແນະນຳລະອຽດໃນການຊຳລະຄ່າສິນຄ້າ, ຄ່າບໍລິການ ແລະ ຊຳລະໜີ້ສິນຢູ່ ສປປ ລາວ ວ່າຄວນຈະປະຕິບັດແນວໃດຈຶ່ງຈະສອດຄ່ອງເໝາະສົມເປັນອັນລະອຽດຕື່ມ. ດັ່ງນັ້ນ, ທະນາຄານແຫ່ງ ສປປ ລາວ ຂໍຮຽກຮ້ອງມາຍັງບັນດາທ່ານທັງຫຼາຍ ຈົ່ງໃຫ້ການຮ່ວມມືສົ່ງເສີມການນຳໃຊ້ເງິນກີບໃນການຊຳລະຢູ່ພາຍໃນ ໃຫ້ມັນສອດຄ່ອງກັບຄຳຂວັນທີ່ວ່າ ຢູ່ເມືອງລາວໃຊ້ແຕ່ເງິນກີບ. ການກຳນົດອັດຕາແລກປ່ຽນຈະຕ້ອງໃຫ້ຖືກຕ້ອງ ແລະ ແລກປ່ຽນເງິນຕາກັບທະນາຄານກ່ອນຈະໃຊ້ຈ່າຍ ເພື່ອປະຕິບັດນິຕິກຳໃນການຄຸ້ມຄອງເງິນຕາຕ່າງປະເທດຢ່າງເຂັ້ມງວດ. ຫວັງເປັນຢ່າງຍິ່ງວ່າບັນດາທ່ານທັງຫຼາຍຈະມີຄວາມຮັບຮູ້ເຂົ້າໃຈເປັນເອກະພາບສູງ, ລວມທັງໃຫ້ການຮ່ວມໄມ້ຮ່ວມມືໃນການປະຕິບັດລະບຽບກົດໝາຍທີ່ຕິດພັນກັບການຄຸ້ມຄອງເງິນຕາຕ່າງປະເທດຢ່າງເຂັ້ມງວດດ້ວຍ. ຂໍຂອບໃຈ.